ນີ້ທຸກຄົນ ປາດ ອອກມາທາງພີ້ແຮງງາມທຸກຄົນ ອະລັງການງານສ້າງອີ່ຫຼີເລີຍ ໃຫຍ່ແຮງພຸ້ນທຸກຄົນ. ປາດ ທຸກຄົນເຫັນ ໂອ້ໂຫ ໂອ້ໂຫ ຍາວໄປພຸ້ນເລີຍ ໃຫຍ່ແຮງ ໂຄງສ້າງຫີນທັງນັ້ນ ປູນທັງນັ້ນເລີຍນີ້. ອໍ ໂທ້ ສະຫວັດດີຄັບ ສະບາຍດີ FC ທຸກຄົນນະຄັບ ວັນນີ້ມາພົບກັບບ່າວທອນເໝືອນເດີມນະຄັບ ບ່າວທອນຝັ່ງໂຂງນະຄັບ. ວັນນີ້ບ່າວທອນຈະພາທຸກຄົນມາເບິ່ງນີ້ເລີຍນະທຸກຄົນເນາະ. ໂອ້ຍ ທາງລົດໄຟນັ້ນນີ້ນະ ເຂົາຮ້ອງວ່າສະຖານີລົດໄຟນະທຸກຄົນ. ອໍ ໂທ້ ເພິ່ນເຮັດໃຫຍ່ອີ່ຫຼີ ອະລັງການງານສ້າງເນາະ ຄົນໄທເຮັດລ້ວນໆ ສີມືຄົນໄທທຸກຄົນ. ນີ້ໆ ມີແຕ່ປູນ ມີແຕ່ຫີນທັງເບິດນະທຸກຄົນເນາະ. ອໍ ໂທ້ ບໍ່ຮູ້ວ່າມັນຈັກເສົານະທຸກຄົນ. ຜູ້ ສັບລາກຢູ່ປານດອກເຫັດທຸກຄົນ. ນີ້ສ່ຳດອກເຫັດນີ້ ປູນ ເສົາປູນບັກໃຫຍ່ເລີຍນະທຸກຄົນ. ເພິ່ນເຮັດແນວໃດວະອັນນີ້ວະ? ອໍ ບໍ່ຢາກເຊື່ອເນາະ ສີມືຄົນຊິເຮັດໄດ້ປານນີ້ນະທຸກຄົນເນາະ. ໂອ້ ອໍ ສ່ຳຍັກທຸກຄົນເນາະ. ໂອ້ ສຽງລົດໄຟ ໂອ້ ຄຶກຄັກຄຶກຄັກຢູ່ນະທຸກຄົນ. ເບິ່ງບ້ານເມືອງເພິ່ນເນາະ ເພິ່ນເຮັດ ປາດ ເພິ່ນເຮັດຮັບປະກັນດີປານນີ້ພຸ້ນນະທຸກຄົນເນາະ. ຄືຊິໃຊ້ເງິນຫຼາຍນະທຸກຄົນເນາະ. ຢາກໃຫ້ຄົນທາງບ້ານມາເຫັນແບບນີ້ເດ້ ພໍຕະລຶງເນາະທຸກຄົນເນາະ. ໂອ້ ປາດໂທ້ ບ້ານເມືອງເພິ່ນຈະເລີນຫຼາຍ ຈະເລີນແຮງອີ່ຫຼີນີ້ ນີ້. ໄປໆ ເຮົາຊິພາຍ່າງມາເບິ່ງພຸ້ນ. ເຂົ້າມາແລ້ວມືດຕຶບເລີຍນະທຸກຄົນເນາະ. ໂອ້ ລົດແລ່ນສວນກັນປຶນປັນປຶນປັນ. ເພິ່ນເຮັດແບບຮັບປະກັນອີ່ຫຼີ. ໂອ້ ເສົາບັກໃຫຍ່ເລີຍທຸກຄົນ ເສົາບັກໃຫຍ່ເລີຍ. ໂອ້ ສີມືເຂົາແມ່ນທຳມະດາເນາະ ຄົນໄທເນາະ ເນັ້ນສ້າງເນັ້ນພັດທະນາໄດ໋ນີ້ໄດ໋. ເວົ້າຊື່ໆບໍ່ໄດ້ເດ້ ບ້ານເພິ່ນນະ ຕ້ອງພັດທະນາ. ແຄ່ມຸມໆໜຶ່ງ ຈຸດໆໜຶ່ງ ຍັງສ່ຳນີ້ນະທຸກຄົນ. ປາດໂທ້ ນີ້ ໂອ້ ມະນຸດຖ້ຳຢູ່ໃສເດ້ເນາະ ມາເບິ່ງໜ່ອຍກວ່ານີ້ ບ້ານເມືອງເພິ່ນເປັນຈັ່ງໃດເນາະ. ໂອ້ ແນມມາທາງພຸ້ນກໍມີແຕ່ຕຶກສູງໃຫຍ່ເນາະ ຕຶກທັງເບິດເລີຍທາງພຸ້ນ. ເບິ່ງແຕ່ຕຶກພຸ້ນ. ໂອ້ ນີ້ ບ່າວທອນຈະພາມາເບິ່ງຝັ່ງທາງນີ້ ເພິ່ນເຮັດ ຈັກເພິ່ນເຮັດຈັ່ງໃດ ເປັນອຸໂມງບໍທຸກຄົນ ບ່າວທອນກໍບໍ່ຮູ້ຄືກັນເນາະ. ໂອ້ ປາດໂທ້ ໄປໆ ໄປເບິ່ງທາງພຸ້ນກັນເລີຍເນາະທຸກຄົນເນາະ ໄປ. ນີ້ທຸກຄົນ ປາດ ອອກມາທາງພີ້ແຮງງາມທຸກຄົນ ອະລັງການງານສ້າງອີ່ຫຼີເລີຍ ໃຫຍ່ແຮງພຸ້ນທຸກຄົນ. ປາດ ເພິ່ນເຮັດ ໂອ້ໂຫ ໂອ້ໂຫ ຍາວໄປພຸ້ນເລີຍ ໃຫຍ່ແຮງ ໂຄງສ້າງຫີນທັງນັ້ນ ປູນທັງນັ້ນເລີຍນີ້. ປາດໂທ້ ປາດໂທ້ ຊິມີນ້ຳໜັກຫຼາຍເນາະທຸກຄົນເນາະ ພື້ນທີ່ແຖວນີ້ຕ້ອງຮັບນ້ຳໜັກເນາະ. ຊັ້ນນີ້ ປໍເສົາປູນເສົາໃດກໍບັກໃຫຍ່ ບັກໃຫຍ່ເລີຍທຸກຄົນ. ພິລຶກ ນີ້ສວນດອກໄມ້ນີ້ທຸກຄົນ ເພິ່ນຕົກແຕ່ງເນາະ ຂ້າງໄດ໋ນີ້ ທາງຂ້າງໆໄດ໋ນີ້ນະ ເພິ່ນຕົກແຕ່ງແບບສວຍງາມອີ່ຫຼີເດ້. ຖະໜົນຫົນທາງເພິ່ນເບິ່ງ ໂອ້ ຖະໜົນຫົນທາງບ້ານເມືອງເພິ່ນເນາະ. ໂອ້ ນີ້ໆ ມື້ນີ້ຝົນກໍຕົກນະທຸກຄົນນີ້. ໂອ້ ມາກັບບ່າວມີ Channel ເນາະ ບ່າວທອນກໍໄດ້ ເພິ່ນກຳລັງອັບໂຫຼດຄລິບລົງຢູ່ນີ້. ບ່າວທອນຊິພາເບິ່ງນີ້ ພາເບິ່ງລູກຟຸດບາດນີ້. ປ້າ ງາມອີ່ຫຼີນີ້. ຜູ້ ຕຶກນີ້ແຮງງາມນະທຸກຄົນ ຕຶກນະທຸກຄົນ ແນມເຫັນບໍ່? ປ້າຍນີ້ ບ່າວທອນຊູມໃຫ້ເບິ່ງເລີຍນີ້ ນີ້ໆ ນັ້ນຄືບໍລິສັດ SCG ເນາະ ບໍລິສັດ SCG ຊ້າງເນາະ ຕຣາຊ້າງເນາະ SCG ນີ້ ປ້າ ລົດກໍຊິແລ່ນມາເນາະ ຕຽມຕົວຮັບຜູ້ໂດຍສານເນາະ. ໃຜຢາກໄປໝໍຊິດມາຂຶ້ນບ່ອນນີ້ກໍໄດ້ເນາະທຸກຄົນເນາະ. ໄປໝໍຊິດກໍມາຂຶ້ນຢູ່ນີ້ ມັນກໍວົນເຂົ້າໝໍຊິດຄືເກົ່າເນາະ. ນີ້ ອໍ ດູຟຸດບາດເພິ່ນນີ້ ຝົນຕົກເດ້ນີ້ທຸກຄົນ ວ່າໃບໄມ້ມັນກໍເລີຍຫຼົ່ນ ເຫັນບໍ່? ປົກກະຕິນີ້ ໂອ້ຍ ຫາໃບໄມ້ໃບໜຶ່ງຍັງຍາກນະທຸກຄົນ. ສັງເກດເບິ່ງຖະໜົນນີ້ ເອົາ ບໍ່ເຊື່ອເນາະ. ນີ້ຖະໜົນບໍ່ໄດ້ມີໃບໄມ້ເລີຍນີ້ ແຕ່ວ່າລູກຟຸດບາດນີ້ມີໜ້ອຍໜຶ່ງ ເພາະວ່າມັນຫຼົ່ນ ຝົນຕົກເມື່ອກີ້ນີ້ເນາະ. ງາມແຮງທຸກຄົນ. ທຸກຄົນສັງເກດເບິ່ງຊິບໍ່ເຫັນສາຍໄຟເນາະ ບໍ່ເຫັນສາຍໄຟເລີຍນີ້ ເຫັນແຕ່ເສົາດອກໄຟນີ້ ເພິ່ນເອົາລົງດິນເບິດເນາະ. ສະບາຍດີບ່າວມີ. ສະບາຍດີ ສະບາຍດີຄັບ. ພາ FC ມາເບິ່ງຖະໜົນຫົນທາງ. ງາມຫຼາຍທຸກຄົນ. ນີ້ ເພິ່ນຊິເຮັດສວນຕົ້ນມົງຕົ້ນໄມ້ໄວ້ເນາະ. ນີ້ ດອກໄມ້ເພິ່ນກໍຄົງມາງາມ. ນີ້ ລົດເມໄຟຟ້າ 100% ເນາະທຸກຄົນ. ທຸກມື້ນີ້ເພິ່ນຊິໃຫ້ໃຊ້ລົດເມໄຟຟ້າເບິດລະ. ບັນຍາກາດຫຼັງຝົນຕົກເນາະ. ນີ້ບັນຍາກາດ. ໄປ ທຸກຄົນໄປເບິ່ງຂ້າງໜ້າ ດ້ານໜ້າເຮົາຈະເປັນປ້າຍລົດເມເນາະ. ໄປ. ນີ້ປູນເພິ່ນ ເພິ່ນເຮັດຍົກສູງມາໄວ້ເພື່ອຫຍັງວະນີ້ວະເນາະ? ຄອງນ້ຳເດ້. ແມ່ນ ຄອງນ້ຳ ເພິ່ນເຮັດຍົກສູງຂຶ້ນ. ນ້ຳຖ້ວມເດ້. ເຂົາບໍ່ໃຫ້ລົ້ນອອກມາຖະໜົນເນາະ. ເນາະ. ທຸກຄົນ ບໍລິສັດ SCG ເນາະ. ທາງນີ້ງາມເນາະ. ແມ່ນ ຝັ່ງນີ້ຝັ່ງໜຶ່ງເນາະ. ແມ່ນ ຝັ່ງນີ້ກໍຝັ່ງໜຶ່ງ ງາມແຮງເນາະ. ມາເບິ່ງກັນເລີຍທຸກຄົນ. ເມື່ອກີ້ນີ້ຍ່າງຢູ່ລິມຖະໜົນ ເຂົ້າມາໃນນີ້ຕ່າງເລີຍນະທຸກຄົນເນາະ. ເບິ່ງສີສັນນີ້ຕ່າງກັນເລີຍນີ້. ໂອ້ ລານຈອດລົດໄດ້ຢູ່ລຸ່ມບໍ່ໄດ້. ໂອ້ ເຂົາຄົນຂຸດບໍ່ວະເນາະ? ຄົນຂຸດແຫຼະ. ໂອ້ ເປັນເນາະ ເພິ່ນເຮັດແນວໃດກໍເປັນເບິດນີ້. ຕົ້ນຈຳປາເຂົາມາງາມທຸກຄົນ. ໂອ້ ແມ່ດອກຈຳປາ ນີ້ຈຳປາເມືອງລາວເນາະທຸກຄົນ. ຫອມນະທຸກຄົນ ດອກຈຳປາ ບ່າວທອນກໍມັກ. ນີ້ໆໆ ເບິ່ງນີ້ທຸກຄົນ ນີ້ໆ ຂະໜາດທາງລົງໄປລະບ່ອນຈອດລົດ ກໍຍັງເປັນບັນໄດໄຟຟ້າເນາະທຸກຄົນ. ນີ້ ນີ້ບັນໄດໄຟຟ້າເນາະ. ໂອ້ ເພິ່ນປິດໃຊ້ງານໄວ້ເນາະ. ນີ້ໄຟຍັງຕິດຢູ່ເນາະ ເພາະວ່າເສົາອາທິດເພິ່ນຈະໄດ້ເປີດເນາະທຸກຄົນ. ມື້ນີ້ວັນສຸກເພິ່ນຍັງບໍ່ເປີດ. ທາງນີ້ຫຼາຍເລນນະທຸກຄົນນະ. ໂຕນີ້ນີ້ ນີ້ ໜຶ່ງ ສອງ ສາມ ຍັງຝັ່ງພຸ້ນອີກນະທຸກຄົນ. ໜ້າຈະປະມານຫົກເລນເນາະ. ອໍ ເພິ່ນເຮັດທາງ ເບິ່ງສີຟຸດບາດເພິ່ນກະ ເພິ່ນທາປັບປຸງງາມໃໝ່ຕະຫຼອດເນາະ. ນີ້ ບ່າວທອນຈະພາມາເບິ່ງເນາະ ພາມາເບິ່ງທຸກຄົນ. ອໍ ວິວເນາະທຸກຄົນ ງາມແຮງເນາະ. ອໍ ຢາກໃຫ້ບ້ານເຮົາພັດທະນາໄດ້ສ່ຳນີ້ເນາະ. ເຮັດແນວໃດ ເຮັດໃຫ້ໄດ້ແນວນີ້ເນາະ. ອັນນີ້ກໍຈະເປັນບ່ອນຈອດລົດແທັກຊີນະທຸກຄົນເນາະ ແທັກຊີນີ້. ນີ້ໆ ຈຸດລະຄັນ ຈຸດລະຄັນເລີຍ ແລ້ວກໍຈຸດໜຶ່ງ ຈຸດໜຶ່ງ ຈຸດໜຶ່ງມາເລີຍ ໄລຍະ ໄລຍະເນາະທຸກຄົນເນາະ ຍາວໄປຮອດພຸ້ນເລີຍ. ເປັນລະບົບລະບຽບເນາະທຸກຄົນເນາະ. ນີ້ປະຕູ 7 ນະທຸກຄົນນີ້. ໂອ້ ຄົນຍັງມີຄົນຢູ່ໃນຫຼາຍນະທຸກຄົນເນາະ ມັນມີຫ້ອງອາຫານ ມີໂຮງອາຫານເຍອະແຍະເນາະ. ຢາກກິນເຂົ້າກິນນ້ຳ ເຂົ້າໄປກິນຢູ່ສະຖານີໄດ້ເລີຍເນາະທຸກຄົນ. ໂອເຄທຸກຄົນ ບ່າວທອນກະຊິໄດ້ກັບບ້ານກ່ອນເນາະ ຊິໄດ້ຂໍປິດຄລິບໄວ້ພຽງເທົ່ານີ້ເນາະ. ໂອກາດໜ້າດຽວບ່າວທອນມາຖ່າຍໃຫ້ເບິ່ງໃໝ່ເດີ ອັບເດດໃໝ່ໃຫ້ເບິ່ງເນາະທຸກຄົນເນາະ. ດຽວເຈີກັນຄລິບໜ້າເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ. ທີ່ສຳຄັນເນາະ ຢ່າລືມ ຢ່າກົດຜ່ານໂຄສະນາບ່າວທອນເດີ ເພື່ອໃຫ້ບ່າວທອນໄດ້ມີລາຍໄດ້ເສີມເນາະທຸກຄົນເນາະ. ນີ້ ໂອເຄຄັບ ສະຫວັດດີຄັບ.